ຫຼາຍຄົນເຄີຍເປັນແບບນີ້ບໍ່? ມີແຟນແລ້ວຍັງເຫງົາຢູ່. ເປັນຫຍັງມີແຟນແລ້ວຍັງເຫງົາຢູ່? ທຸກຄົນເຄີຍຄິດກັບຄືນມາບໍ່ວ່າສາເຫດຍ້ອນຫຍັງ? ຕອນບໍ່ມີແຟນກໍຍັງຄິດວ່າ ເອ ຢາກມີແຟນຈຶ່ງເຊົາເຫງົາ, ແຕ່ຕອນມີແຟນແລ້ວຍັງແຮ່ງເຫງົາກວ່າເກົ່າອີກ. ເກີດຫຍັງຂຶ້ນ? ເພາະການຄາດຫວັງນັ້ນເອງ. ເຮົາຄາດຫວັງວ່າຢາກໃຫ້ແຟນຂອງເຮົາຫຸ່ນດີກວ່ານີ້, ຢາກໃຫ້ແຟນຂອງເຮົາຈ່ອຍກວ່ານີ້, ຢາກໃຫ້ແຟນຂອງເຮົາຫາເງິນໃຫ້ໄດ້ຫຼາຍກວ່ານີ້, ຢາກໃຫ້ແຟນຂອງເຮົາເປັນຫົວໜ້າຄອບຄົວໃຫ້ດີກວ່ານີ້. ແລ້ວຈະເກີດຫຍັງຂຶ້ນລະ ເມື່ອແຟນຂອງເຮົາເຮັດໃຫ້ເຮົາບໍ່ໄດ້? ແນ່ນອນວ່າເຮົາຕ້ອງທຸກໃຈ. ປ່ຽນຈາກການຄາດຫວັງມາເປັນຮັກໄດ້ບໍ່? ຮັກແບບບໍ່ມີເຫດຜົນ, ຮັກແບບລາວຄືໂຕຂອງລາວເອງ, ຮັກທັງຂໍ້ດີ ແລະ ຂໍ້ເສຍຂອງລາວຈະໄດ້ບໍ່? ເອົາຄວາມຮັກຂອງເຮົາເບິ່ງຂ້າມອຸປະສັກໄດ້ບໍ່? ເຮັດໃຫ້ຄວາມຮັກຂອງເຮົາມັນໃຫຍ່ກວ່າອຸປະສັກທີ່ເຮົາພົບເຈີຈະໄດ້ບໍ່? ໂຄດເຊື່ອວ່າຖ້າທຸກຄົນເຮັດແບບນີ້ໄດ້ ທຸກຄົນຈະມີຄວາມສຸກ. ສະນັ້ນຂໍໃຫ້ທຸກຄົນຈົ່ງສຸກກາຍສຸກໃຈ.